ມື້ນີ້ຊິມາແຊປະສົບການໃຫ້ຟັງວ່າ ຄົນຂີ້ຕົ້ມ ຄົນຂີ້ໂລບນີ້ນະ ມີທຸກຫົນທຸກແຫ່ງໃນໂລກ, ບໍ່ວ່າປະເທດຈະເລີນ ປະເທດທີ່ບໍ່ຈະເລີນ ປະເທດທີ່ຮັ່ງມີ ໂດຍສະເພາະອາເມລິການີ້ນະ. ໂດຍສະເພາະເຈົ້າໄປແປງລົດເນາະ ນາຍຊ່າງຜູ້ດີກໍມີຫຼາຍ ແຕ່ຜູ້ຊົ່ວກໍມີຫຼາຍຄືກັນ. ແຕ່ສ່ວນຫຼາຍຂ້ອຍເຈີແຕ່ຜູ້ຂີ້ຕົ້ມສ່ວນຫຼາຍ, ບໍ່ວ່າບໍລິສັດໃຫຍ່ ບໍລິສັດນ້ອຍກະຕົ້ມຢູ່ ຕົ້ມຕາມນ້ອຍ, ບໍລິສັດໃຫຍ່ແຮ່ງຕົ້ມຫຼາຍ. ຄັນເຂົ້າໄປບໍລິສັດຂອງ ໂດຍສະເພາະຂອງມັນເລີຍນະ, ສົມມຸດວ່າຊື້ຍີ່ຫໍ້ໃດ ແລ້ວກັບເຂົ້າໄປຫາບໍລິສັດມັນນະ, ອັນນັ້ນເຂົາກໍຟັນໜັກອັນນັ້ນນະ. ໂດຍສະເພາະຊ່າງມາລັອກຈອກແຈກຫັ້ນ ບາງເທື່ອເຂົາກໍບໍ່ເກັ່ງ ແຕ່ເຂົາວ່າເຂົາຮູ້ໝົດຫັ້ນນະ. ມື້ນີ້ກໍນ້ອງຮັກໂທມາບອກວ່າ ເອົາເງິນໃຫ້ນາຍຊ່າງອີກແລ້ວ ຄ່າໄປແປງລົດ, ມັນໄປຊື້ເຄື່ອງອາໄຫຼ່ລົດ. ມື້ວານເອົາໃຫ້ 700 ດອນຫັ້ນນະ, ແຕ່ວ່າບໍ່ເຫັນເຄື່ອງອາໄຫຼ່ວ່າອັນໃດຫຸບເປຫັ້ນນະ. ແລ້ວມື້ນີ້ ແລ້ວກະແປງມີຫຍັງໜ້ອຍດຽວໜຶ່ງມື້ວານນີ້. ແລ້ວມື້ນີ້ກໍວ່າເປັນຫາບ່ອນໃໝ່, ປັນຫາບ່ອນໃໝ່ໄປຊື້ມາໃສ່ອີກສອງອັນ. ເອົາເງິນໄປແລ້ວປະມານ 300 ກວ່າໂດລາຫັ້ນນະ. ມັນວ່າມັນເອົາໃບບິນຫຍັງໃຫ້ເບິ່ງຫັ້ນແຫຼະ, ແຕ່ວ່າໃບບິນມັນອາດຈະເຮັດເອົາກໍໄດ້ຫັ້ນນະ, ແຕ່ວ່າມັນບໍ່ໄດ້ຊື້ມາຈາກຮ້ານແທ້ໆຫັ້ນນະ. ຄັນຊື້ມາຈາກຮ້ານ ມັນກໍເອົາໃບບິນໂຊໃຫ້ເບິ່ງວ່າອັນນີ້ຊື້ມາແຕ່ຮ້ານນີ້ຫັ້ນນະ. ແຕ່ວ່າໄປເຈີບັດຊວຍ ໄປເຈີຄົນບໍ່ດີ, ແຕ່ວ່າປະມານ 3-4 ມື້ມານີ້ແລ້ວ ໃຫ້ເຂົາແປງລົດຫັ້ນນະ. ມື້ນີ້ມື້ທີສີ່ແລ້ວ ລົດກໍຍັງບໍ່ແລ້ວຫັ້ນນະ, ແຕ່ໄປລອງເບິ່ງ ລົດກໍຍັງເປັນຄືເກົ່າຢູ່ຫັ້ນນະ. ກໍເລີຍມາແຊປະສົບການໃຫ້ຟັງວ່າ ບໍ່ວ່າທຸກຫົນແຫ່ງໃດໃນໂລກນີ້ນະ ໃຫ້ລະມັດລະວັງຄົນຂີ້ຕົ້ມ, ໂດຍສະເພາະແປງລົດນີ້ຕ້ອງໄປຖາມຫຼາຍໝ່ອງ, ຖາມຫຼາຍໝ່ອງວ່າ ລົດຂ້ອຍມັນເປັນບັນຫາບ່ອນໃດແທ້, ເຈົ້າຕ້ອງໄປຫາຊ່າງຫຼາຍຊ່າງເບິ່ງວ່າ ຄັນເຂົາເວົ້າບັນຫາດຽວກັນແລ້ວ ສະແດງວ່າບ່ອນຫັ້ນເປັນບັນຫາດຽວກັນແທ້ນະ. ອັນເຮົາກໍຕົກເປັນເຫຍື່ອ ຖ້າເຮົາບໍ່ຮູ້ກ່ຽວກັບເລື່ອງລົດຫຍັງຫັ້ນນະ, ແຕ່ວ່າເຮົາກໍຖາມຫຼາຍຄົນໄດ້ຫັ້ນນະ, ຖາມຫຼາຍນາຍຊ່າງໄດ້ຫັ້ນນະ. ເຮົາກໍມາປຽບທຽບວ່າຜູ້ໃດເອົາແພງເອົາໜ້ອຍ ແລ້ວກໍເບິ່ງຮ້ານທີ່ມັນມີຄົນແນະນຳໃຫ້ແບບໜ້າເຊື່ອຖືໄດ້ແດ່ຫັ້ນນະ. ແຕ່ອັນນີ້ນ້ອງຮັກຖືກຂ່າວຊວຍເນາະ, ມັນເອົາເງິນໄປເປັນພັນຫຼຽນແລ້ວ ລົດກໍຍັງບໍ່ແລ້ວຫັ້ນນະ. ມັນວ່າແລ້ວ ແລ້ວ ແລ້ວ ແຕ່ວ່າມັນບໍ່ແລ້ວ. ເອົາເງິນໃຫ້ມັນປຸບ ມັນອອກໄປບໍ່ດົນ ໄປເປັນ 2-3 ຊົ່ວໂມງ ຄ່ອຍກັບມາໃໝ່. ແລ້ວມື້ນີ້ກໍກັບມາອີກແປັບດຽວໜຶ່ງ ມັນກັບໄປໃໝ່ ເປັນຮອດປານນີ້ກໍຍັງບໍ່ກັບມາເທື່ອ ບໍ່ຈັກນະ. ຖາມແລ້ວມື້ກີ້ນີ້ວ່າ ອອກໄປນອກ ແຕ່ວ່າບໍ່ໄດ້ກັບເຂົ້າບ້ານເທື່ອ ບໍ່ຮູ້ວ່າມັນມາຫຼືຍັງນະ. ອັນນະ ຄົນຂີ້ຕົ້ມນີ້ມີທຸກຫົນແຫ່ງໃນໂລກ. ຖ້ານາຍຊ່າງມັນຊື່ສັດເນາະ ມັນກໍຕ້ອງບອກລາຄາເຮົາວ່າ ລາຄາເທົ່ານີ້ຫັ້ນນະ, ລາຄາມືເທົ່ານີ້ ເຈົ້າຊິແປງບໍ່ ແມ່ນບໍ່? ບໍ່ແມ່ນວ່າມາຕົວະເອົາເງິນເຮົາວ່າ ອີໄປຊື້ເຄື່ອງມາໃສ່ລົດ ເອົາໃຫ້ໄປ 700 ແລ້ວ ເອົາໃຫ້ອີກ 300 ມັນວ່າອັນ 700 ບໍ່ແມ່ນ ອັນອີກ 300 ຕ່າງຫາກຫັ້ນ ມັນວ່າບໍ່ໄດ້ຢູ່ໃນນັ້ນຫັ້ນນະ. ກໍແນ່ໃຈ 100 ເປີເຊັນເລີຍວ່າ ນ້ອງຮັກຜູ້ນີ້ຖືກຕົ້ມແນ່ໆຫັ້ນນະ, ນາຍຊ່າງຕົ້ມເອົາເງິນ. ຂ້ອຍເຄີຍເຈີຫຼາຍເທື່ອແລ້ວ ແຕ່ວ່າບັດສຸດທ້າຍກໍເຈີນາຍຊ່າງດີຫັ້ນນະ. ຕັ້ງແຕ່ສະໄໝຢູ່ລາວແຫຼະ ຂາຍ ແປງລົດ ໂມແພດຫັ້ນນະ ກໍຖືກຕົ້ມຕະຫຼອດ ບັດແສນ ບັດແສນ ແສນຫ້າ ຈັ່ງຊີ້ເນາະ. ຖືກຕົ້ມຕະຫຼອດ ບັດສຸດທ້າຍໄປເຈີນາຍຊ່າງດີໆ ເຂົາເຈົ້າກໍດີ ເຂົາເຈົ້າກໍແປງໃຫ້ແກ້ໄຂບັນຫາຕົງຈຸດຫັ້ນນະ. ສະນັ້ນແຫຼະ ກໍວ່າມາເຕືອນສະຕິວ່າ ແຊໃຫ້ຟັງວ່າ ຄົນຂີ້ຕົ້ມໃຫ້ລະມັດລະວັງ ມີທຸກຫົນແຫ່ງໃນໂລກນະ. ຕົນແລເປັນທີ່ເພິ່ງຂອງຕົນ ແບບພະພຸດທະເຈົ້າບອກໃຫ້ມີສະຕິ ໃຫ້ມີພິກໄຫວເທົ່າຮູ້